ມາຕໍ່ກັນທີ່ຂ່າວກ່ຽວກັບການປູກພືດທາງເລືອກທົດແທນຂອງບັນດາບໍລິສັດແຂວງຢຸນນານ ຮ່ວມກັບຂະແໜງການທີ່ກ່ຽວຂ້ອງຂອງລາວ, ເຊິ່ງວ່າແມ່ນໝາກຜົນຂອງການຮ່ວມມືລາວ-ຈີນ ເພື່ອພັດທະນາວຽກງານກະສິກຳທີ່ມີທາງເລືອກໃນການທົດແທນການປູກຝິ່ນ. ງານວາງສະແດງໝາກຜົນການປູກພືດທົດແທນ ແລະ ງານມະຫະກຳວາງສະແດງການຍົກລະດັບພັດທະນາອຸດສາຫະກຳ ຢຸນນານ ວຽງຈັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳປີ 2026 ແມ່ນງານສຳຄັນທີ່ຈີນ-ລາວ ໄດ້ຮ່ວມມືເສີມສ້າງການຕ້ານຢາເສບຕິດ, ຮ່ວມກັນຍົກລະດັບກະສິກຳ ແລະ ສົ່ງເສີມການຄ້າຂ້າມແດນ. ງານວາງສະແດງສິນຄ້າຄັ້ງນີ້ໄດ້ຖືເອົາການສະແດງຜົນສຳເລັດ, ການແລກປ່ຽນແນວຄິດ, ການຍົກລະດັບອຸດສາຫະກຳ ແລະ ການເສີມສ້າງຄວາມຮ່ວມມືເປັນແນວທາງຫຼັກ, ໂດຍສຸມໃສ່ສີ່ຫົວຂໍ້ສຳຄັນຄື ຜົນສຳເລັດຂອງການປູກພືດທົດແທນ, ເສັ້ນທາງການຍົກລະດັບອຸດສາຫະກຳ, ຄວາມຮ່ວມມືໃນການຄວບຄຸມ ແລະ ຕ້ານຢາເສບຕິດ ແລະ ການຄ້າກະສິກຳຂ້າມແດນ. ງານນີ້ໄດ້ສ້າງເວທີລະດັບສູງສຳລັບການເຊື່ອມຕໍ່ລະຫວ່າງພາກລັດ ແລະ ພາກທຸລະກິດ, ການຈັບຄູ່ການສະໜອງ ແລະ ຄວາມຕ້ອງການ, ອຸປະສົງ, ອຸປະທານ ແລະ ການແລກປ່ຽນເຕັກໂນໂລຊີ ແລະ ການແບ່ງປັນຊັບພະຍາກອນ, ເປັນການສະຫຼຸບ ແລະ ທົບທວນຄວາມຮ່ວມມືໃນອະດີດ, ທັງເປັນການວາງແຜນສຳລັບອະນາຄົດແຫ່ງການຮ່ວມມືແບບຊະນະຮ່ວມກັນ ທີ່ມີຄວາມໝາຍສຳຄັນຢ່າງຍິ່ງ ແລະ ຖືກຈັດຂຶ້ນໃນເວທີອັນເໝາະສົມ. 其实老挝我们是第一次来。 ປັດຈຸບັນບໍລິສັດຂອງພວກເຮົາສ່ວນໃຫຍ່ປູກຢາງພາລາທຳມະຊາດ ແລະ ເຂົ້າສາລີເປັນພືດທາງເລືອກ. ນອກຈາກຜະລິດຕະພັນທາງເລືອກແລ້ວ, ບໍລິສັດຍັງຜະລິດຜະລິດຕະພັນກະສິກຳພິເສດໃນເຂດພູສູງ ແລະ ຜະລິດຕະພັນຢາພື້ນເມືອງຈີນ. ທຸລະກິດຂອງກຸ່ມຍັງກວມເອົາການບໍລິການທາງເຮືອ, ການຂົນສົ່ງຂ້າມຊາຍແດນ, ໂດຍວາງແຜນທີ່ຈະເພີ່ມຜະລິດຕະພັນທາງເລືອກທີ່ຕອບສະໜອງເງື່ອນໄຂອຸດສາຫະກຳທ້ອງຖິ່ນ ມີມູນຄ່າເພີ່ມສູງ. ບໍລິສັດໄດ້ມີຄວາມປາດຖະໜາຢ່າງແຂງກ້າທີ່ຈະພັດທະນາການປູກພືດທາງເລືອກໃນລາວ, ສະໜອງໂອກາດການຈ້າງງານໃຫ້ແກ່ປະຊາຊົນທ້ອງຖິ່ນ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດທ້ອງຖິ່ນ. 我们最开始的初心是源于 ບໍລິສັດພວກເຮົາມີຄວາມດີໃຈຫຼາຍທີ່ໄດ້ມາຮ່ວມໃນງານສະແດງໃນຄັ້ງນີ້, ເພາະເປັນການນຳເອົາຜົນສຳເລັດຂອງຕົນເອງມາວາງສະແດງ ແລະ ກໍເປັນໂອກາດທີ່ດີທີ່ຈະໄດ້ພົບປະແລກປ່ຽນກັບບັນດາຫົວໜ່ວຍການຜະລິດ, ໂດຍສະເພາະແມ່ນການນຳໃຊ້ໂຄງການປູກພືດທາງເລືອກໃຫ້ດີຂຶ້ນກວ່າເກົ່າ ເພື່ອຊຸກຍູ້ການພັດທະນາທ້ອງຖິ່ນ, ເພາະການປູກຢາງພາລາຂອງບໍລິສັດແມ່ນການປູກທົດແທນຝິ່ນ, ເພາະການປູກຢາງພາລາ ແມ່ນໃຫ້ປະຊາຊົນໃນທ້ອງຖິ່ນມີລາຍຮັບທີ່ດີ, ເພາະຢາງພາລາຂອງບໍລິສັດແມ່ນນຳມາຜະລິດເຮັດເປັນສາຍພານເປັນຕົ້ນຕໍ. ການວາງສະແດງຜົນສຳເລັດດ້ານການປູກພືດທົດແທນ, ການແລກປ່ຽນແນວຄວາມຄິດການພັດທະນາ, ການສົ່ງເສີມຍົກລະດັບອຸດສາຫະກຳ, ການເພີ່ມທະວີການຮ່ວມມືຕົວຈິງ, ສະແດງໃຫ້ເຫັນເຖິງຜົນໄດ້ຮັບທີ່ໂດດເດັ່ນຂອງຄວາມພະຍາຍາມໃນການປູກພືດທົດແທນຂອງຈີນ-ລາວ, ສ້າງເວທີທີ່ສຳຄັນສຳລັບການປະສານງານດ້ານອຸດສາຫະກຳ, ແລກປ່ຽນເຕັກໂນໂລຊີ ແລະ ການຮ່ວມມືທາງການຄ້າ. ງານນີ້ມີຄວາມສຳຄັນອັນໃຫຍ່ຫຼວງ, ເປັນການສະຫຼຸບສັງລວມຜົນສຳເລັດການຮ່ວມມືທີ່ຜ່ານມາ, ທັງເປັນແຜນຍຸດທະສາດສຳລັບການເພີ່ມທະວີການຮ່ວມມືໃນອະນາຄົດ, ການເພີ່ມພະລັງຊີວິດໃໝ່ ແລະ ການເປີດຊ່ອງທາງສຳລັບການຮ່ວມມືລະຫວ່າງລາວ ແລະ ຈີນ ໃນດ້ານຕ່າງໆ ເຊັ່ນ ການຄວບຄຸມຢາເສບຕິດ, ການຄ້າກະສິກຳຂ້າມຊາຍແດນ ແລະ ການຍົກລະດັບອຸດສາຫະກຳ. ງານວາງສະແດງບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ຫາກຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະນັກລົງທຶນ ແລະ ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ.